ຂໍ້ທີ 13 ນຳກັນເລີຍເນາະ. ເຮົາມາເບິ່ງໂຈດກັນກ່ອນ. ຂໍ້ 13 ເພິ່ນໃຫ້ກໍຄືວ່າ ວາງວັດຖຸໜຶ່ງຢູ່ຕໍ່ໜ້າແວ່ນກົງຫຼຸກ ຈະໄດ້ຮູບຈິງໃຫຍ່ກວ່າວັດຖຸສີ່ເທື່ອເນາະ. ແຕ່ເມື່ອຫຍັບວັດຖຸນີ້ເຂົ້າໃກ້ແວ່ນຕື່ມ 10 ຊັງຕີ ຮູບກໍຍັງໃຫຍ່ກວ່າວັດຖຸສີ່ເທື່ອເນາະ ແຕ່ເປັນຮູບລວມ. ຈົ່ງກຳນົດໄລຍະສຸມຂອງແວ່ນກົມນີ້. ຈາກໂຈດເນາະ ເຮົາຈະຮູ້ວ່າໄລຍະເນາະ ໄລຍະຂອງຮູບ A ຂີດ B ຂີດນີ້ຈະເທົ່າກັບສີ່ເທື່ອຂອງ AB ເປັນຮູບຈິງເນາະ ໂຕນີ້ເນາະ. ແລ້ວທີ່ຕັ້ງຂອງຮູບຈະເທົ່າກັບສີ່ເທື່ອຂອງໄລຍະຮູບເນາະ. ແລ້ວຂະໜາດຂອງຮູບ A ຂີດ B ຂີດຈະເທົ່າກັບສີ່ເທື່ອຂອງ AB ໂຕນີ້ຈະເປັນຮູບລວມເນາະ. ກໍຄືນີ້ເນາະ ແຜນວາດຂອງເຮົາກໍຄື ອັນນີ້ແມ່ນສົມມຸດເປັນແວ່ນເນາະ ອັນນີ້ແມ່ນໄລຍະຂອງວັດຖຸ. ເມື່ອອັນນີ້ແມ່ນສົມມຸດວ່າເຮົາຫຍັບວັດຖຸເຂົ້າມາໃກ້ກັບແວ່ນຕື່ມເນາະ ເປັນ x ນີ້ເຂົ້າມາຢູ່ x. ເມື່ອໄດ້ຊັ້ນແລ້ວເນາະ ເຮົາກໍຈະມາຊອກ ເຊິ່ງວ່າກ່ອນທີ່ເຮົາຈະຊອກຫາໄລຍະສຸມນີ້ເນາະ ເຮົາມີ x ຂີດເທົ່າກັບສີ່ເທື່ອຂອງ x ໂຕນີ້ແມ່ນເຮົາຈະແທນໃນທີ່ຕັ້ງຂອງຮູບ ແລ້ວກໍວັດຖຸເນາະ. ກໍຄືເມື່ອເຮົາຈະຊອກຫາຈຸດສຸມ ເຮົາຈະມີສູດການຄິດໄລ່ເນາະ ກໍຄືຈາກສູດໜຶ່ງສ່ວນ f ຈະເທົ່າກັບໜຶ່ງສ່ວນໃຫ້ໄລຍະຮູບບວກໃຫ້ໜຶ່ງສ່ວນທີ່ຕັ້ງຂອງຮູບເນາະ. ໂຕນີ້ມັນຈະເປັນຮູບຈິງ ເຮົາຈະຖອນໄດ້ໜຶ່ງສ່ວນ f ເທົ່າກັບໜຶ່ງສ່ວນ s ບວກໃຫ້ໜຶ່ງສ່ວນສີ່ເທື່ອຂອງ s ເນາະ ເພາະວ່າໄລຍະຂອງຮູບແມ່ນຈະເທົ່າກັບສີ່ເທື່ອຂອງຮູບເນາະ. ດັ່ງນັ້ນເຮົາຈະຖອນໄດ້ໜຶ່ງສ່ວນ f ເທົ່າກັບຫ້າສ່ວນສີ່ s ໂຕນີ້ເຮົາຈະວາງເປັນສົມຜົນທີໜຶ່ງເນາະ. ບາດນີ້ເນາະ ກໍລະນີທີສອງ ອັນນີ້ເນາະ ເຮົາກະໃສ່ສູດຕົວເກົ່າເນາະ ໜຶ່ງສ່ວນ f ຈະເທົ່າກັບ ໂດຍການເອົາທີ່ຕັ້ງຂອງຮູບ ແລະ ວັດຖຸມາເປັນສັນຍະລັກໃສ່ຢູ່ນີ້ເນາະ ເຊິ່ງວ່າມັນຈະເປັນຮູບລວມເນາະ ເຮົາຕ້ອງວາງໃຫ້ມັນແຕກຕ່າງກັບຮູບຈິງ ກໍຄືໜຶ່ງສ່ວນ s ຈະເທົ່າກັບໜຶ່ງສ່ວນໃນ x ບວກໃຫ້ໜຶ່ງສ່ວນ s ຂີດ ໂຕນີ້ມັນຈະເປັນສົມຜົນຂອງຮູບລວມ. ດັ່ງນັ້ນເນາະ ໜຶ່ງສ່ວນ f ຈະເທົ່າກັບໜຶ່ງສ່ວນ x ມັນເປັນລົບຍ້ອນວ່າມັນເປັນຮູບລວມເນາະ ມັນເປັນຮູບລວມແມ່ນເນາະ ຄ່າຂອງມັນຈະເປັນລົບ ລົບໃຫ້ໜຶ່ງສ່ວນສີ່ເທື່ອຂອງ x ເນາະ. ບາດນີ້ເຮົາຈະຖອນໄດ້ໜຶ່ງສ່ວນ f ນີ້ເທົ່າກັບສາມສ່ວນສີ່ຂອງ x ນີ້ ໂຕນີ້ເຮົາຈະວາງເປັນສົມຜົນສອງເນາະ. ບາດນີ້ເຮົາຈະສັງເກດວ່າເມື່ອເຮົາເອົາສົມຜົນທີໜຶ່ງ ແລະ ສົມຜົນທີສອງມາເທົ່າກັນ ເຮົາຈະໄດ້ວ່າ ສົມຜົນທີໜຶ່ງແມ່ນຫ້າສ່ວນໃນສີ່ s ເທົ່າກັບສົມຜົນທີສອງກໍຄືສາມສ່ວນສີ່ s ໂຕນີ້ເນາະ. ໂຕນີ້ເຮົາກໍຄູນຂວາຍເນາະ ເພາະວ່າພື້ນຂອງມັນຄືກັນແລ້ວເນາະ ເຮົາຈະໄດ້ຫ້າ x ນີ້ເທົ່າກັບສາມ s ເນາະ. ເຊິ່ງວ່າໄລຍະຂອງ x ນີ້ແມ່ນຈະເທົ່າກັບຫ້າ s ລົບໃຫ້ 10 ເນາະ. ບາດນີ້ເຮົາກະເອົາມາແທນໃສ່ເນາະ ເອົາຄ່າຂອງ x ນີ້ມາແທນໃສ່ເນາະ ຫ້າ x ນີ້ເນາະ ກໍຄືຫ້າ x ຂອງເຮົາແມ່ນ s ລົບໃຫ້ 10 ຈະເທົ່າກັບສາມ s. ດັ່ງນັ້ນເຮົາຈະຖອນເອົາຄ່າຂອງ s ເນາະ ເຮົາຈະໄດ້ສອງ s ນີ້ເທົ່າກັບ 50. ດັ່ງນັ້ນ s ໄລຍະວັດຖຸນີ້ເນາະ ຈະເທົ່າກັບ 50 ສ່ວນສອງ ເຊິ່ງວ່າຈະໄດ້ຢູ່ກັບ 25 ຊັງຕີແມັດ. ອັນນີ້ແມ່ນໄລຍະຂອງວັດຖຸເນາະ. ເມື່ອເຮົາໄດ້ໄລຍະຂອງວັດຖຸແລ້ວ ເຮົາກໍຈະສາມາດຖອນເອົາໄລຍະສຸມໄດ້ ກໍຄືຈາກສົມຜົນທີໜຶ່ງເນາະ ກໍຄືເຮົາຈະໄດ້ໄລຍະຈຸດສຸມ f ເທົ່າກັບຫ້າຄູນໃຫ້ 25 ສ່ວນສີ່ ຈະເທົ່າກັບ 20 ຊັງຕີແມັດ. ເຊິ່ງວ່າໄລຍະສຸມແມ່ນເຮົາຈະກຳນົດໄດ້ແມ່ນເທົ່າກັບ 20 ຊັງຕີແມັດເນາະ. ສຳລັບການແກ້ຂໍ້ 13 ກໍຈົບ. ຂອບໃຈ.